ເຄີຍມີເມຍຫຼາຍຄົນແລ້ວຫັ້ນນາ. ຂໍ້ມູນຕ້ອງແໜ້ນໄດ໋ ເບົາລິຖາມ ເນາະ. ຂໍ້ມູນຕ້ອງແໜ້ນຕ້ອງໜາໄດ໋. ແມ່ນແລ້ວ. ຄົນເຮົາເນາະ ຕ້ອງແບບນັ້ນ ພີ່ນ້ອງເອີຍ. ຊິໄປທີ່ໃໝ່ບໍ່ມື້ນີ້? ຕອນແລງກ່ອນບໍ່? ໄປຕອນແລງ. ລູກຕື່ນພຸ້ນລະ. ພາລູກໄປນຳບໍ່? ໂດຍ. ໄປເຮັດຫຍັງ? ເຮັດຮົ້ວ. ຊິໄປເຮັດຮົ້ວ. ລູກບໍ່ຕື່ນໄປບໍ່ໄດ້. ແຕ່ລາວໄຫ້ຫາບໍ່? ໂດຍ ໄຫ້ຫາບັດແມ່ເອົາບໍ່ໄດ້ບັດນີ້. ບໍ່ຢູ່ນຳໃຜບໍ່? ບໍ່ຢູ່. ລູກເຈົ້າ ບໍ່ມີໃຜເອົາໄດ້. ລູກເຈົ້າ ຕ້ອງໄດ້ໄຫ້ລະ. ບໍ່ຢູ່ນຳໃຜແລ້ວລູກເຈົ້ານີ້ເນາະ. ເປັນຫຍັງນະ? ບໍ່ຍອມຢູ່ນຳໃຜເລີຍ. ບໍ່. ສະບາຍດີພີ່ນ້ອງເນາະ ສະບາຍດີເດີພີ່ນ້ອງເນາະ. ມື້ນີ້ເບົາລິກໍເຂົ້າມາຫາບ່າວຄຳຫຼ້າຄືເກົ່າຄືເດີມພີ່ນ້ອງເນາະ. ເຂົ້າມາມື້ນີ້ກໍບໍ່ໄດ້ມີຫຍັງຫຼາຍດອກພີ່ນ້ອງເອີຍເນາະ ກໍຄືນີ້ລະພີ່ນ້ອງ ບ່າວຄຳຫຼ້າລາວກໍ ໂອ້ ດຽວຕຽມຊິຍ້າຍໄປທີ່ໃໝ່ພີ່ນ້ອງເອີຍເນາະ. ມີແຕ່ວ່າເຮົາຊິໄປສຳພາດລາວເລີຍແລ້ວກັນນະພີ່ນ້ອງເນາະ ວ່າເປັນແນວໃດ. ຊຸມື້ນີ້ເຮົາມາ ບາງເທື່ອກໍແມ່ປະເສີດລາວເອີ້ນກິນເຂົ້າກໍກິນ ບາງມື້ກໍບໍ່ກິນເນາະ. ເກງໃຈລາວຄືກັນແຫຼະພີ່ນ້ອງເນາະ. ຕ້ອງຫາເຂົ້າມາໃຫ້ລາວໝ່າແລ້ວບັດນີ້ ຄັນເຮັດແບບນີ້ເນາະພີ່ນ້ອງ ເບິດທີມງານນີ້ແຫຼະ. ເອົ້າ ໂອເຄພີ່ນ້ອງ ໄປເບິ່ງໄປ ພີ່ນ້ອງເນາະ. ນີ້ລະພີ່ນ້ອງເນາະ ອັນນີ້ເປັນໄຟກາງຄືນກໍພໍໄດ້ໄຟໂຊລານີ້ລະ ເອົາອີກແລ້ວ ພີ່ນ້ອງ ພໍໄດ້ໄຟໂຊລາ ພໍໄດ້ຮຸ່ງ. ນັ້ນກໍເປັນຖຽງທີ່ວ່າຜູ້ມີພະຄຸນຂອງຄຳຫຼ້າເນາະ. ນີ້ນະ ຝົນກໍຕົກຕະຫຼອດຊ່ວງນີ້ພີ່ນ້ອງເອີຍ. ເອົ້າ ພີ່ນ້ອງເນາະ ມາຮອດຈອດເຖິງແລ້ວ. ເອົ້າ ສະບາຍດີໜຸ່ມ. ສະບາຍດີ. ໂອ້ຍ ນັ່ງຕີຫຳຢູ່ນີ້ພີ່ນ້ອງ. ສະບາຍດີເດີບ່າວຄຳຫຼ້າເນາະ. ສຽງ ຢ່າຂຶ້ນ ໄປ ຊິໄປຂຶ້ນແນວໃດ? ຢາກນ້ຳ. ໂອ້ ອົດເອົາ ອົດເອົາກ່ອນ ອົດເອົາກ່ອນ. ມາ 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 ດຽວໄປເວົ້າພື້ນ. ເອົານ້ຳມາບໍ່ບອດ? ມີນ້ຳບໍ່? ນີ້ເດ້ ນີ້ ມີຈອກ ມີແຈກເນາະ. ຈອກກໍມີ. ແມ່ນບໍ່ ຕຸກເຈົ້າບໍ່ນີ້? ຈັກຕຸກໃຜບໍ່ຮູ້. ນ້ຳຂ້ອຍຊື້ມາໃໝ່ໆນີ້. ເອົາມາ ເຈົ້າກະຕຶງນ້ຳນະ. ພໍແລ້ວ ຈອກລາວກໍມີ. ມີເຈົ້າບໍ່? ໂອ້ ຢູ່ພຸ້ນ. ຢູ່ໃສ? ຫຼັງພຸ້ນ. ເອົາຈອກໄດ້ມາກິນ. ໄປເອົາຈອກ ບໍ່ຈ້ອຍ ໄປເອົາບໍ່? ໄປເອົາຈອກ ບໍ່ຈ້ອຍ. ບໍ່ໄດ້ເອົາຈອກ. ພາລູກບໍ່? ລູກຫຼັບແລ້ວບໍ່? ໂດຍ. ດີ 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 ເດັກນ້ອຍເນາະ ຢາກນອນກາງເວັນຢູ່ແລ້ວເນາະ. ໂດຍ ເພາະວ່າ ໂອ້ ເບິ່ງພໍ່ຄືຢາກນອນ ຜູ້ໃຫຍ່ກໍຢາກນອນຄືກັນ. ເຈົ້າກໍຢາກນອນບໍ່? ໂດຍ. ບັດຊິນອນເດ້ ໃຜຜູກແຂນໃຫ້ນະ? ເຂົາ ຜູ້ໃຫຍ່ກໍຢາກນອນ. ຖຽງນະ. ຮະ? ຖຽງພຸ້ນ. ຜູກຫຍັງນະ? ຜູກ ເພິ່ນສົງສານບໍ່? ເຂົາຝັນວ່າ ອັນນັ້ນ. ຝັນຫຍັງລະ? ຝັນວ່າຕີເດ້ ແລ້ວເຂົາແບບເຂົາເອົາຂັນ ມັນ ເຂົາຂັນຄໍແລ້ວວ່າຕາຍ ແລ້ວເຂົາມາມັດແຂນເອົາ. ຂັນຄໍເຈົ້ານະ? ໂດຍ. ຝັນວ່າຕີກັນກັບເຈົ້າ? ຄົນອື່ນຜູ້ຂັນຄໍ. ຂັນຄໍເຈົ້າ? ເຈົ້າ. ໂດຍ. ແລ້ວເຈົ້າຕາຍ. ໂດຍ. ເຂົາວ່າເຈົ້າຕາຍ. ເອົ້າ ເຂົາມາມັດແຂນເອົາ. ເຂົາຝັນກັບເຈົ້າວ່າເຂົາມາຂັນຄໍເຈົ້າແຫຼະ ເຈົ້າຕາຍເນາະ. ຊ່າງວ່າແທ້. ຄືເວົ້າຢ່າງຊັ້ນບໍ່ ຄຳຫຼ້າ? ເຂົາຝັນໄວ້ນັ້ນ. ເສຍແລ້ວຕອນນີ້. ຝັນໄປທົ່ວທີບບໍ່ ຄຳຫຼ້າ? ຫຼືເພິ່ນບໍ່ຝັນ? ເພິ່ນບໍ່. ຝັນ ວ່າເຈົ້າຝັນ. ຝັນຫຍັງນະ? ສະບາຍດີ. ເຂົາເຈົ້າຝັນ. ສະບາຍດີ. ເຂົາເຈົ້າພຸ້ນຝັນ. ເພິ່ນຝັນວ່າແນວໃດ? ຝັນວ່າເຂົາຂັນຄໍແລ້ວສະຫຼົບ ວ່າຕາຍ. ໂດນແລ້ວ ວ່າຄຳລະໂດນຂັນຄໍ. ຝັນວ່າຂັນຄໍເຈົ້ານະບໍ່? ຄົນອື່ນມາຂັນຄໍວ່າ. ຄົນອື່ນຂັນຄໍ ວ່າຄຳລະ ວ່າຄຳລະຕາຍ. ເປັນຕາຢ້ານແທ້. ວ່າເປັນຕາຢ້ານດີເນາະ. ຖາມລາວໄດ້ໄໝ? ອຶ້ງເລີຍ. ຂ້ອຍບໍ່ຢ້ານບໍ່? ເຈົ້າເຄີຍຕີມວຍບໍ່? ບໍ່ເຄີຍ. ເຄີຍແບບວ່າໄປແລ້ວຊົກຕ່ອຍກັນບໍ່? ບໍ່ເຄີຍ. ເອົາແຫຼະ ຊ່າງວ່າແທ້ ຈັກຄົນລະລູກເຈົ້ານະ ມີຜູ້ດຽວນີ້ບໍ່? ມີຜູ້ດຽວນີ້. ເມຍເດ້ ມີເມຍຜູ້ດຽວເທົ່ານັ້ນ? ຜູ້ດຽວ ໃຜຊິເອົາຫຼາຍຄົນ. ເອີ ດີໆ ຢ້ານວ່າເຄີຍມີເມຍຫຼາຍຄົນແລ້ວນະ ຂໍ້ມູນຕ້ອງແໜ້ນໄດ໋ ເບົາລິຖາມ ເນາະ ຂໍ້ມູນຕ້ອງແໜ້ນຕ້ອງໜາໄດ໋. ແມ່ນແລ້ວ. ຄົນເຮົາເນາະ ຕ້ອງແບບນັ້ນ ພີ່ນ້ອງເອີຍ. ຊິໄປທີ່ໃໝ່ບໍ່ມື້ນີ້ ຕອນແລງພຸ້ນບໍ່? ໄປຕອນແລງ. ເອີ ລູກຕື່ນພຸ້ນລະ. ພາລູກໄປນຳບໍ່? ໂດຍ. ໄປເຮັດຫຍັງ? ເຮັດຮົ້ວ. ເອີ ຊິໄປເຮັດຮົ້ວ. ລູກບໍ່ຕື່ນໄປບໍ່ໄດ້. ແລ້ວລາວໄຫ້ຫາບໍ່? ໂດຍ ໄຫ້ຫາບັດແມ່ເອົາບໍ່ໄດ້ບັດນີ້. ບໍ່ຢູ່ນຳໃຜບໍ່? ບໍ່ຢູ່. ເອີ ລູກເຈົ້າ ບໍ່ມີໃຜເອົາໄດ້. ລູກເຈົ້າ ຕ້ອງໄດ້ໄຫ້ລະ. ບໍ່ຢູ່ນຳໃຜແລ້ວລູກເຈົ້ານີ້ເນາະ. ເປັນຫຍັງນະ? ບໍ່ຍອມຢູ່ນຳໃຜເລີຍ. ບໍ່. ນອກຈາກພໍ່ຄົນດຽວ. ເອົາແຫຼະ ພີ່ນ້ອງເອີຍ. ຢູ່ແຕ່ນຳພໍ່ເນາະ. ແຕ່ວ່າຄືວ່າແຫຼະ ລາວກໍລ້ຽງຕັ້ງແຕ່ນ້ອຍໆ. ຈັກໂມງເຈົ້າຊິຍ້າຍໄປນີ້? ມື້ອື່ນ. ຈັກໂມງລະ? ຈັກໂມງ ບໍ່ຮູ້. ມື້ອື່ນຈັກໂມງຊິຍ້າຍໄປ? ຈັກ ຍັງບໍ່ຮູ້. ທີມງານມາຄົບ. ເພື່ອຂົນເຄື່ອງຊ່ວຍກັນບໍ່? ໂດຍ ຄຸນພໍ່ແສນວ່າແບບນັ້ນ. ຖ້າພໍ່ແສນວ່າທີມງານມາຄົບແລ້ວ ຈັ່ງຂົນເຄື່ອງຊ່ວຍກັນບໍ່? ໂດຍ. ເອີ ເບົາລິມາສວາຍມື້ອື່ນ ບໍ່ທັນ ແມ່ນ ບໍ່ທັນຂົນເຄື່ອງນຳໝູ່ແລ້ວແບບນີ້. ເຈົ້າກໍປະໄວ້ອັນໜຶ່ງ. ອຶ້ງເລີຍ ອັນ ເວົ້າຄຳລະ ເບົາລິຊິມາສວາຍພັດ ມາສວາຍກໍຢ່າ. ເຈົ້າກໍປະອັນຊິ້ນໜຶ່ງເດີ ໃຫ້ລາວຂົນນຳເດ້. ມີອັນລາບງົວລາບຫຍັງກິນຢູ່ບໍ່? ບໍ່ຈັກ ມື້ອື່ນນີ້ ບໍ່ຈັກ. ບໍ່ມີບໍ່? ຍັງບໍ່ຮູ້. ເງິນ 1000 ຫັ້ນແຫຼ້ວເນາະ ບໍ່ຈ່ອຍ. ເອີ ເງິນ 1000 ຍັງບໍ່ຮູ້. ເງິນ 1000 ໄປຊື້. ແມ່ນ ລາວໄດ້ເງິນ 1000. ມານີ້. ແມ່ນ. ໃຜເອົາໃຫ້ນະ? ໂດຍວຽງໄຊເນາະ. ໂດຍ. ຊິໄປຊື້ລາບງົວກິນມື້ອື່ນໄດ້ລາວວ່າ. ວ່າ ເອີ ຈ່ອຍ ຊື້ໄກ່ຊື້ກິ້ວມາຕົ້ມເນາະ ໄວ້ລາບງົວກັນເນາະ. ໄດ້ແລ້ວບໍ່ໄກ່ເຈົ້ານະ? ໄກ່? ເອີ ໄກ່ທີ່ວ່າຊິຕົ້ມສູ່ຂ້ອຍກິນນະ. ຂ້ອຍບໍ່ທັນໄດ້ຈັບ. ບໍ່ໄດ້ຊ້ຳ. ໂດຍ ຂ້ອຍຈັບບໍ່ໄດ້ ມັນລັກວ່າ. ມັນລັກ. ເອີ ຊ່າງເປັນແທ້ເນາະ ບໍ່ຈ່ອຍ. ຊ່າງເປັນແທ້ ໄກ່ລັກບາດນີ້. ດີໆ ຊຸມື້ນີ້ຄືໜ້າຮ້າຍແທ້ ຊຸມື້ນີ້ ຫຼືບໍ່ໄດ້ຮ້າຍບໍ່? ເຂົາບໍ່ໄດ້ຕັດ ເຂົາບໍ່ໄດ້ຕັດໜວດໃຫ້ບໍ່ມື້ນະ? ໃຜບໍ່ຕັດ? ຕັດຢູ່. ໂດຍ. ມັນຍາວໄວແທ້ຈ້ະ. ຈັກແລ້ວ. ຍາວໄວກໍ ຍາວໄວກວ່າຮອດກົກເຂົ່າເນາະ. ໜວດປອມບໍ່ຈັກເຈົ້າໃຊ້ນະ. ແທ ເພິ່ນແທໃຫ້ບໍ່ໜວດ? ແທເດ້ ບໍ່ຈິດ. ເອີ ຕ້ອງຫາແນວມາຕັດໜວດໃຫ້ລາວໄດ້ບາດນີ້. ລາວມີກັນໄກຢູ່. ມັນບໍ່ເປັນ ເບົາລິເລີ່ມຢ້ານແລ້ວນີ້. ເຮັດໜ້າຄຶງໃສ່ເບົາລິ ເພິ່ນມີໜວດພ້ອມ. ແມ່ນບໍ່? ເຈົ້າເຮັດໜ້າຄຶງໃສ່ເບົາລິບໍ່ນີ້? ຄຶງເອງບໍ່? ໄດ້ຄຶງ. ແບບວ່າມັນຄຶງເອງ ບໍ່ໄດ້ເຮັດກໍຄຶງບໍ່? ບໍ່ໄດ້ຄຶງ. ບໍ່ໄດ້ຄຶງ. ໃຜເອົາເສື້ອຕົວນີ້ໃຫ້ນີ້? ຕຸສິດ. ງາມເດ້ເສື້ອຕົວນີ້. ເຈົ້າຮູ້ຈັກບໍ່ເສື້ອ ເສື້ອທີມໃດນີ້? ເຂົາເຈົ້າບໍ່ຮູ້ເດ້ ລາວຈັກໄປຕີມວຍເດ້ ຕາມ ເຈົ້າຕີມວຍ? ຕີ. ເຈົ້າບໍ່ຢ້ານເພິ່ນຮ້າຍບໍ່? ໃຜຮ້າຍ? ເອົ້າ ເຈົ້າຂອງມວຍແລ້ວໄປໜຶ້ງເຂົ້າ ຊິຕີມັນຍັງມວຍ. ໂອ້ ມວຍໜຶ້ງເຂົ້າ ຕີເປັນຫຍັງນະ? ຢ້ານວ່າ ເພາະເພິ່ນຕີມວຍ ເບົາລິຮູ້ຈັກມວຍໜຶ້ງເຂົ້າໄດ໋. ເອົາ ແບບວາງແຜນໄວ້ຢູ່ບໍ່ ແບບວ່າສົມມຸດວ່າໄດ້ເຮືອນໄດ້ຊານຫຼັງໃຫຍ່ແລ້ວ ຊິເອົາເມຍມາຢູ່ນຳລູກ? ຍັງບໍ່ຮູ້. ຍັງບໍ່ວາງແຜນ? ຍັງ. ເອີຍ ຢ່າເຮັດແບບນັ້ນ ຢ່າເຮັດແບບນັ້ນ ໄມ້ຂ້ອຍຢູ່ອັນນັ້ນ ຢູ່ຫຼັງ ສອງອັນ ສອງອັນ ສອງອັນເລີຍ. ເອີ ມີເງິນ 1000 ເລີຍ ຄືວ່າກອດຄັກແທ້ຖົງນີ້. ດຽວໃຫ້ຍົກໃຫ້ເບິ່ງອີກໜ້ອຍເດ້. ແມ່ນ. ບໍ່ດອກ. ເອີຍ ດຽວໆ ມັນກໍເປັນ ເບິ່ງໃຫ້ ນີ້ ບໍ່ຈົກກະຢ່າ 1000 ໜຶ່ງ ເງິນ 1000 ໜຶ່ງ ກະເກັບໄວ້ອັນນັ້ນ ໄວ້ລ້ຽງລູກລ້ຽງເຕົ້າເນາະ. ຊື້ຂະໜົມບໍ່ຈຸກຈ້ຳ. 1000 ບາດໄດ໋ ບໍ່ແມ່ນ 1000 ກີບ. ເອົ້າ ແບບວ່າ ຊຸມອ້າຍຢາກ M100 ນີ້ຊິຊື້ບໍ່ ຄັນມີຄົນມາຂາຍ? ໃຜຂາຍ? ບໍ່ມີເນາະ. ມັນບໍ່ມີຜູ້ມາຂາຍ. ເອີ ຢູ່ທົ່ງນາດີແລ້ວ ຢູ່ທົ່ງນາພີ່ນ້ອງ. ຄັນຢູ່ໃນບ້ານຊື້ເນາະ. ອັນນີ້ກໍບໍ່ໄດ້ແມ່ນຢາກນຳລາວ ແຕ່ເວົ້າຫຍອກລາວຊື່ເດ້ພີ່ນ້ອງເອີຍ ເຮົາບໍ່ກິນດອກນຳລາວຫາເນາະ. ສະບາຍດີ ສະບາຍດີ. ອໍ ມີຄົນບຸກມາຫາ ບ່າວຄຳຫຼ້າ. ບ່າວຫຍັງນະ ບ່າວຫຍັງນະ? ບໍ່ຈິດ. ແມ່ນບໍ່? ແມ່ນ. ຫົວໜ້າໝາຍເຖິງແມ່ນ້ອຍເຈົ້າຫັ້ນນະ. ເວົ້າໄປທົ່ວທີບພວກນີ້ເນາະ. ເວົ້າໄມຢູ່ນຳເຈົ້າຂອງກໍເວົ້າໄປທົ່ວທີບ. ເອົ້າ ເພແຫຼະຂອງຂ້ອຍ. ບໍ່ທັນເພ ບໍ່ທັນເພ ບໍ່ທັນເພເນາະ. ເອົ້າ ບ່າວຈິດມາແຕ່ທາງໃດນະ? ມາແຕ່ເຮືອນ. ຮຽບຮ້ອຍ ດຳນາແລ້ວສຳບາຍເນາະ. ບ່າວຈິດ ມາແຕ່ຫວ່ານປຸຍເດ້ ມາຊ່ວຍແດ່. ບ່າວຈິດກຳລັງມາພີ່ນ້ອງ ບ່າວຈິດມາຊ່ວຍແດ່ ມາຊ່ວຍຕອນເວລາ 2-3 ໂມງແລງ. ບໍ່ເອີ້ນວ່າສວຍແລ້ວ ແບບຄ່ຳແລ້ວ. ບ່າວຫຍັງນີ້? ບ່າວຈິດ. ຈື່ໄດ້ແລ້ວບໍ່ບັດນີ້? ຈື່ໄດ້ແລ້ວ. ຈື່ໄດ້ຊື່. ຈື່ ເຈົ້າຕ້ອງຈື່ເບິດທຸກຄົນ. ເຈົ້າຊິມາເຮັດໜວດຍາວຢູ່ນີ້ບໍ່ໄດ້. ໃຜອັນຕັດຜົມໃຫ້ເຈົ້າມື້ນັ້ນນະ? ຈັກ ບໍ່ຈັກເຂົາ ລືມແລ້ວ. ບໍ່ ຫຼືວ່າຫຍັງ? ໜວດເດ້ ໜວດເພິ່ນເອົາຕອງເດີແບັດເຕີລ່ຽນບໍ່ຕັດ? ແມ່ນ. ມື້ໜ້າລະບອກເພິ່ນເອົາມາຕັດອີກ ມັນປົ່ງຍາວໄວແຮງໜວດເຈົ້າດຽວນີ້ ເລີ່ມຈົນຊິໄດ້ມັດໃສ່ກັນລະ. ນອນຕູບບໍ່ກາງຄືນ? ມຸ້ງບໍ່ໄດ້ກາງບໍ່? ກາງຢູ່. ກາງຢູ່ເນາະ. ໂດຍ. ໃຫຍ່ອີ່ຫຼີ ສາດຂ້ອຍຊື້ເອົາໃຫ້ເນາະ ພໍດີເຕັມເລີຍເນາະ ພໍດີຄັກເນາະ ຄັກໄດ໋ນອນແບບນີ້ຂ້ອຍວ່າ ຂ້ອຍຍັງບໍ່ນອນດອກ ຄັກ ຄັກ ນອນແບບນີ້ນະ ຄັກ ຄັກ. ມັນອຸ່ນເນາະ. ຢູ່ອັນບ່ອນເຈົ້າຊິໄປຢູ່ແຮ່ງເປັນໂພນບໍ່? ໂດຍ. ເຈົ້າເຈື່ອນໂພນເອົາ ຊິຢູ່ໂພນນະບໍ່? ໂດຍ. ຄັກ. ເຂົາບໍ່ກະຖິນນະບໍ່? ໄປຊິໄປແລ້ວບໍ່? ຍັງ. ໄປພຸ້ນເລີຍ ໄປ ຂີ່ລົດກ່ອນ ໄປ. ໂພນມາກະຖິນ. ພ້ອມເບົາລິນພ້ອມ ສາມຄັນລະ. ໂພນມາກະຖິນ. ໄປບໍ່ ໄປອັນທີ່ໃໝ່ນະ? ໄປ. ລູກຕື່ນບໍ່ໄດ້. ໄປ. ຄັນປຸກນີ້ລາວໄຫ້ໄດ໋ນີ້. ໄຫ້. ເດັກນ້ອຍນອນບໍ່ເຕັມອີ່ມ. ຕ້ອງໃຫ້ລູກລາວຕື່ນ ເນາະ. ໂດຍ. ລາວຍັງ ໝູ່ເອົາມາຫຼິ້ນນຳຢູ່ບໍ່ ໝູ່ເຈົ້າເດ ຊຸມື້ນີ້? ເຂົາບໍ່ໄດ້ມານະ. ເຂົາຢ່າມາແລ້ວ. ໂດຍ. ເຈົ້າກໍມີໝູ່ເຮືອນເດ ເຂົາວ່າເຈົ້າຢູ່ຜູ້ດຽວ. ໂອ້ຍ ເປີດຄົນເດ້ບາດນີ້ ໄປຕັ້ງໄວ້ພຽງພຸ້ນເນາະ ຕັ້ງໄວ້ພຽງພຸ້ນນັ້ນ. ອຸ້ຍ ເມື່ອຍເດ້ບາດນີ້ ຈະບໍ່ໄດ້ເຮັດເປັນຕາເນາະ. ລຸຍ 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 ລູກຊາຍລົດ. ເຮັດແນວໃດ ສະລຸງລາວຫຼັບໄດ້ບໍ່ກີ້ເດ້. ໄປພຸ້ນໄປກໍບໍ່ດົນ. ດຽວເບົາລິຖ່າຍຈົບຄລິບນີ້ກ່ອນ ເຈົ້າຈັ່ງພາລາວໄປເດີ. ບໍ່ຍາກດອກ ຕາມສະບາຍເລີຍ. ເອົາລົດໃຫຍ່ເຈົ້າບໍ່ໄປນະ. ແມ່ນແລ້ວ ຕ້ອງເອົາລົດເບົາຈິດນຳລ່ອງ. ໂອ້ຍ ໃຫ້ເຈົ້າແລ້ວ. ຂ້ອຍຂີ່ທ້າຍມັນ. ບືນກ່ອນ. ຂ້ອຍກໍບໍ່ກ້າໄປຄືກັນເດ້ ຄົນແລກໄດ໋ ຫົວບ່ອນຂ້ອຍວ່າ. ບ່າວຫຍັງຢູ່ໃນລົດນະ ບໍ່ໄດ້ມີຫວະ? ເພິ່ນໄດ້ຫຼິ້ນຕົວ ເພິ່ນບໍ່ຢາກເຫັນໃຜບໍ່ດຽວນີ້? ໃຜຫາເບິ່ງ ບໍ່ຊິລີ ມາບໍ່ມື້ນີ້? ນຳເຈົ້າບໍ່? ໃນລົດນະບໍ່? ຫັ້ນເດ ເຫັນບໍ່ ບ່າວສາລີບໍ່ຢາກພໍ້ບ່າວຈ່ອຍ. ບໍ່ຢາກພໍ້ບ່າວຄຳຫຼ້າລະຫວາ ລາວຈະບໍ່ມາ. ເປັນຫຍັງນີ້ ເປັນຫຍັງນີ້? ມັນຊິເປັນຫຍັງ? ຮະ? ນີ້ນະ. ແປ້ວຫຍັງລາວ? ແປ້ວລົດລົ້ມ. ລົດລົ້ມ? ຕອນໃດລາວ? ຢູ່ໄທ. ເອົາເລ ເຈົ້າທຳງານຢູ່ໄທຈັກປີ ຈັ່ງລົດຈັ່ງລົ້ມ? ຢູ່ນີ້ແທ້ 5-6 ເດືອນ. ໄປ 5-6 ເດືອນ ໄປກັບໃຜ? ໄປຜູ້ດຽວ. ແຕ່ຄາວຍັງນ້ອຍບໍ່? ບໍ່ນ້ອຍແຫຼະ. ເປັນບ່າວບໍ່? ໄດ້ເມຍແລ້ວບໍ່? ແຕ່ປະລູກຢູ່ນຳເຂົາແມ່ເຖົ້າ. ເອົາລູກມາພີ້ ປະໄວ້ນຳເຂົາ. ເຈົ້າໄປໄທເນາະ ເຮັດງານອີ່ຫຍັງນະ? ງານສວນ. ສວນຫຍັງ? ທຸລຽນ. ເພິ່ນໃຫ້ເປັນປີບໍ່ ຫຼືໃຫ້ເປັນເດືອນ? ເປັນເດືອນ. ແຖວໃດ ແຖວໃດ? ແຖວນີ້ນະ ແຖວວັດ ແຖວດິນແດງນີ້. ດິນແດງມີບໍ່? ມີ. ແຖວດິນແດງກໍມີສວນທຸລຽນເນາະ. ມັນຢູ່ໃນກຸງເທບແຕ່ວ່າບໍ່ແມ່ນບ້ານນອກເດ້. ກໍແບບບ້ານນອກໃນກຸງເທບ. ຊານເມືອງເນາະ. ຊານເມືອງບໍ່? ເກົາຫຼີແຮງຮູ້ຈັກນະ. ກຸງເທບກໍຊົບເຊົາແລ້ວໃດ໋ດຽວນີ້ ຄວາມຈະເລີນເຫືອດຫາຍໄປ ຂ້ອຍເບິ່ງໃນຄລິບດຽວນີ້ນະ. ອ້າຍ ພີ່ນ້ອງເອີຍເນາະ ຢູ່ຕາມອຸ້ມຕາມຫຍັງໄປ ແຕ່ຄາວແຕ່ກີ້ອຸ້ມລູກໄປ ຄ່ຳໃສນອນຫັ້ນ ຂ້ອຍຈື່ແນວໃດນະ ແມ່ນບໍ່? ໂດຍ. ຈະຢູ່ອຸ້ມໃດແດ່ແຕ່ກີ້? ໂອ້ ອຸ້ມໃດຄື ຫຼາຍ ຫຼາຍບໍ່? ມັນຈື່ບໍ່ໄດ້. ຈົນຈື່ບໍ່ໄດ້. ແບບວ່າ ເພິ່ນເອີ້ນເຮົາໄປບໍ່ ຫຼືວ່າເຮົາໄປເຮົາເອງ? ເອີ້ນນະ. ແບບວ່າເຈົ້າອຸ້ມລູກໄປຫັ້ນນະ? ເຮົາໄປ. ພາລູກຍ່າງລອດແລ້ວກະ ມີບ່ອນຈ້າງຢູ່ໃສລະໄປຢູ່ຫັ້ນບໍ່? ໂດຍ. ແບບວ່າເຂົາເອີ້ນ ມາ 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 ຊິຈ້າງບໍ່ ແບບນີ້ບໍ່? ບໍ່ແມ່ນແລ້ວເນາະ ແບບຈ້າງດຳນາດຳຫຍັງເຮົາກໍໄປເນາະ. ໂດຍ. ແຕ່ຄາວແຕ່ກີ້ມັນບໍ່ໄດ້ແພງເດ້ ຈ້າງດຳນາກໍໄດ້. ອຸ້ມລູກໄປແລ້ວກໍໄປນອນເລີຍ. ມາແລ້ວກໍເທື່ອກໍນອນ. ອຶ້ງເລີຍບໍ່ຈ່ອຍ? ອຶ້ງເລີຍ ລາງເທື່ອກໍມາ ລາງເທື່ອກໍນອນ ລາວກໍໄດ້ ທຳມະດາ ບໍ່ຄຳລາ. ເອົ້າ ເຈົ້າເອົາຜ້າຕັງໃຜຈະໄປກັງ? ໃຜ? ຜ້າຕັງເຂົາເຈົ້າແຖວນັ້ນນະ. ຢືມຂອງເຂົາເຈົ້າກ່ອນ. ໂດຍ. ນີ້ລະ ຂະໜາດຊື້ສອງຜືນຍັງຈົນບໍ່ພໍກັງເນາະ ບ່າວຈ່ອຍ. ແມ່ນ. ແຕ່ວ່າຝົນບໍ່ຮົ່ວເນາະ ກັງຜ້ານີ້ເນາະ. ບໍ່ຮົ່ວ. ຝົນຕົກແຮງກໍບໍ່ຮົ່ວບໍ່? ບໍ່ຮົ່ວ. ມັນສອງຊັ້ນເດ້ ຊັ້ນດຽວກໍບໍ່ຮົ່ວດອກ ຄັນບໍ່ເຫິງໄປພຸ້ນ. ໄດ້ສອງຊັ້ນດຽວນະ. ແຕ່ຄາວເຈົ້າຢູ່ອັນຮົ່ມມັນເຟືອງນະ ໂອ້ຍ ຮົ່ວເນາະ ຮົ່ວແປັບໆໆເນາະ. ຫຼັງຄາມັນສອດພຸ້ນລະ. ຄາຮົ່ມເຟືອງນະເດ້. ໂດຍ. ນັ່ງເຂົາກະຈູດຢູ່ຫັ້ນແຫຼະເນາະ. ເຈົ້າຮູ້ສຶກວ່າຊີວິດເຈົ້າເລີ່ມດີຂຶ້ນກວ່າເກົ່າບໍ່? ໂດຍ. ເຈົ້າຕ້ອງຮັກສາໂອກາດໄວ້. ໄຄກວ່າແຕ່ກີ້ຫຼາຍເນາະ. ແມ່ນ ຖ້າມື້ໃດມື້ໜຶ່ງເຈົ້າປ່ຽນໄປນີ້ ເຈົ້າບໍ່ສະໝ່ຳສະເໝີນີ້ ຢູທູບປຸບປະ ເຈົ້າກໍບໍ່ມີໃຜເຂົ້າມາຖ່າຍໄດ໋. ທ້ອງໄຂ່. ເຈົ້າທ້ອງໄຂ່. ຢອກວ່າເວົ້າລິໄປ ພໍດີແຫຼະ ເອົາດາວເຂົ້າທ້ອງ ເວົ້າລິວ່າ. ໂອ້ຍ ຂ້ອຍບໍ່ຢ້ານດອກ ຂ້ອຍບໍ່ໄດ້ຢ້ານເດ້ ເຄື່ອງລາງຂອງຂັງ ຂ້ອຍກໍມີຢູ່ເນາະ ບ່າວຈ່ອຍ. ບ່າວຈ່ອຍກໍມີບໍ່? ຂ້ອຍກໍມີ. ອັນເດ ບ່າວຈ່ອຍບໍ່ໄດ້ມີເດ້. ເຈົ້າລອງຈັດການບ່າວຈ່ອຍເບິ່ງດູ. ເຮີ້ຍ ຍັງບໍ່ຮອດຮ້ານ. ຍັງບໍ່ມີຫຍັງ. ໜັງມັນເອົາເຂົ້າບໍ່ໄດ້ ບໍ່ຮອດຮ້ານ. ມັນຕ້ອງທັບຄັກໆ ແລ້ວກໍຈ້ຳແຈ່ວພິກດິບເນາະ. ໂດຍ. ມັນຈຶ່ງເອົາເຂົ້າໄດ້ເປັນເນາະ. ໂດຍ. ມີແຈ່ວພິກດິບ ໜໍ່ໄມ້ຕົ້ມພ້ອມ ແຈ່ວປາແດກໜ້ອຍໜຶ່ງ. ບໍ່ຄຳລາ ຫຼືວ່າເອົາໜັງເຂົ້າທ້ອງເນາະ. ກໍຕ້ອງໄດ້ຫຍ້ຳກ່ອນຕິ. ໂດຍ. ຫຼືວ່າບໍ່ຕ້ອງຄ້ຽວອື່ນເລີຍ. ເຢັນນ້ຳຊິກິນໄດ້ບໍ່ຈ່ອຍ? ເອົາໜັງເຂົ້າທ້ອງ ໃຜກິນບໍ່ຄ້ຽວ. ຢ້ານວ່າ ເອົາເສດເຂົ້າໄປນັ້ນຢູ່ ທ້ອງໄຂ່ເດ້. ບໍ່ມີດອກບ່ອນເສດເຂົ້ານະ ເສດເຂົ້າ ແຕ່ຄາວແຕ່ກີ້ນະ ເພິ່ນເວົ້ານະ ເອົາໄວ້ເສກຢາຮັກສາໂລກເຂົ້າ ເພິ່ນວ່າເນາະ ໃຫ້ທະຫານເນາະ ອາຈານ. ແມ່ນ. ວິຊານີ້ນະ ແລ້ວລະປ່ຽນມາເສກຕະປູຕະປີ ເພິ່ນວ່ານະ. ຂອບຄຸນ. ຮ່າຍ ຈັກປີນັ້ນລູກເຈົ້ານະ? 3. ແຕ່ວ່າລາວຢ່າແລ້ວກິນນົມເນາະ. ໂດຍ. ໂອ້ ລູກຂ້ອຍລະ 4 ປີປາຍ ຊິຮອດ 5 ແລ້ວ ຍັງກິນນົມຢູ່ ຍັງກິນນົມດູດເຕົ້າຢູ່ໃດ໋. ເດັກນ້ອຍເນາະ ມັນແລ້ວແຕ່ຄົນເນາະ. ເວົ້າຍັງບໍ່ເປັນຢູ່ລູກເຈົ້າ. ເຈົ້າເຄີຍບໍ່ເອົານົມເຈົ້າໃຫ້ລູກກິນ? ເຄີຍ. ຮະ? ນົມບໍ່ມີເອົາມາແຕ່ໃສ? ຢ້ານວ່າເວລາມັນໄຫ້ ເວລາບໍ່ມີ. ບໍ່ແຫຼະ ບໍ່ເຄີຍແຫຼະ. ອໍ. ຂ້ອຍຊິເອົາຊັອດບ່າວຈ້ອຍຢູ່. ມັນບໍ່ແມ່ນຜູ້ຍິງ. ເວົ້າໄປທົ່ວເນາະ. ບໍ່ ບາງຄົນຂ້ອຍເຫັນໃດ໋. ເຈົ້າເຄີຍບໍ່ ບ່າວຈ້ອຍ? ຂ້ອຍບໍ່ເຄີຍ. ເຈົ້າຈັ່ງຖາມໄດ້. ແຕ່ຂ້ອຍເຫັນ ບ່າວຈ້ອຍນີ້ ເວລາເມຍເຂົາບໍ່ຢູ່ຫັ້ນນະ. ເອົາໃຫ້ແບບໃດ? ເອົາກໍໃຫ້ມັນດູດລອງເບິ່ງ. ບໍ່ໄດ້. ມັນບໍ່ມີຂວັນ. ເຈົ້າເຄີຍບໍ່ ບ່າວຈ້ອຍ? ບໍ່ ຂ້ອຍເຫັນເຂົາ. ເຫັນໃຜເລົ່າ? ໃຜຊິເຮັດອ້າງເຈົ້າ? ຂ້ອຍເຫັນ. ມັນເລີະເທາະແຮງ ບ່າວຈ້ອຍ. ໃຜຊິເອົານົມໃຫ້ລູກດູດເປັນຜູ້ຊາຍ? ແມ່ນວ່າຄຳລາ. ອຸກເລີຍບໍ່ເຈົ້ານະ ບໍ່ຄຳລາ ເຈີຄຳຖາມນີ້ເຂົ້າໄປ ບໍ່ຈັກແນວຕອບບໍ່? ບໍ່ຄຳລາງົງເລີຍຕິ. ເຈີຖາມບ່າວຈ້ອຍວ່າຢູ່ມັດເນາະ. ແມ່ນ. ຢູ່ມັດບໍ່? ອຶ້ງ ອຶ້ງພ້ອມເດ້. ຜູ້ຊາຍເອົານົມໃຫ້ລູກກິນ ໃຜມີ ບໍ່ມີ ບໍ່ເຄີຍ. ຂ້ອຍຢູ່ມັດ. ຢ້ານວ່າຊື້ແບບນົມປອມຫັ້ນນະໃຫ້ລູກ. ເອົາ ໂອເຄ ບາດນີ້ບ່າວລີຊິໄດ້ຈົບຄລິບແລ້ວບາດນີ້ ເຖິງເຕີບແລ້ວບ່າວລີນະ. ຢ່າຟ້າວນະ. ຢ່າຟ້າວຈົບນະ ບ່າວບອນຍັງບໍ່ໄດ້ຈົບເນາະ. ຈົບພຽງ ເຈົ້າກໍບໍ່ພໍຈົບ. ດຽວຂ້ອຍພາເຈົ້າເວົ້າກັບບ່າວບອດກໍໄດ້. ພໍດີຊ່ຳກັນນັ້ນແຫຼະ ຂ້ອຍກັບບ່າວບອດ. ຈັກນາທີ? ຮະ? 15. ແມ່ນ ເອົ້າ 10 ໂອເຄ ບາດນີ້ ຈັ່ງໃດກໍຢູ່ດີມີແຮງ. ສະບາຍດີ ເຖົ້າຄຳຫຼ້າ ສະບາຍດີ. ສູ້ໄປ ສູ້ໄປ ແນວໃດມັນດີເຮົາກໍເລືອກທີ່ຈະເຮັດເອົາ ຕົວໃດບໍ່ດີເຮົາກໍຫຼີກລ່ຽງມັນ. ແມ່ນ. ມັນບໍ່ມີຫຍັງຊະນະຄວາມດີດອກ. ຄັນຄວາມດີເຮົາເຮັດສະໝ່ຳສະເໝີ ສຸດທ້າຍມັນກໍເກື້ອໜູນສ້າງເຮົາເນາະ. ແມ່ນ. ໂອເຄ ບາດນີ້ ສະບາຍດີ. ສະບາຍດີ. ໃຊ້ໄມຂ້ອຍຕົວໃດ? ຈັກແລ້ວ. ເລືອກໃຫ້ດູ. ຕົວແຕ່ງນີ້. ເຮົາໄປຈັກເລີຍ.